ວ່າແມ່ນໂຈນເຂົ້າເມືອງເພິ່ນພຸ້ນແຫຼ້ວ. ຂຶ້ນລົດສອງຕໍ່ສາມຕໍ່ ຫຼັງຈາກທີ່ກັບມາແຕ່ວຽງ ພໍ່ສາວສີກໍໄປຮັບເອົາຢູ່ສະພາຍ ບາດທີນີ້ກໍຍ່າງສວນກັນ ພໍ່ສາວສີໂດດຈື່ສາວສີບໍ່ໄດ້ທຸກຄົນເອີຍ. ມາຮອດເຂົາໂດດຊ່າກັນເບິດບ້ານ ຍັງວ່າພໍ່ຈື່ລູກບໍ່ໄດ້ ລູກງາມກວ່າເກົ່າວ່າຊັ້ນທຸກຄົນເອີຍ. ໂອ້ຍ ສາວສີຫັ້ນຈະແມ່ນຊັ້ນນະອາຍ. ກໍມາຮອດເຮືອນຮອດຊານໄດ໋ທີນີ້ ມາແຕ່ວຽງສາວສີກໍໄດ້ໂທລະສັບໜ່ວຍໜຶ່ງ ສົມຫຼັງຄວາມຕັ້ງໃຈ. ຢູ່ບ້ານໄດ້ບໍ່ພໍຄາວທຸກຄົນເອີຍ ຈັ່ງແມ່ນຄວາມອີ່ແມ່ລາວວ່າອີ່ຫຼີ ສ່ຳໃສ່ຝຸ່ນວ່າຊັ້ນ. ຢູ່ບ້ານໄດ້ບໍ່ພໍຄາວ ເຂົາລະວ່າໄປໄທ ໄປໄທ ນາງນີ້ກໍຢາກໄປນຳເຂົາຫຼາຍ ກໍຂຽວອີ່ແມ່ເລີຍທີນີ້ ແມ່ເອີຍ ຂ້ອຍຢາກໄປນຳເຂົາ ເຂົາຊິໄປໄທກັນ ຂ້ອຍຢາກໄປ ຢາກໄປ. ແມ່ກໍຂາດບໍ່ໄດ້ກໍໄປຊັ້ນ. ອອກຈາກບ້ານເທື່ອທີສອງໄດ໋ທີນີ້ ງານຮ້ານຊັກແຫ້ງວ່າຊັ້ນ ມີທັງຄົນບ້ານເຮົາ ແລ້ວກໍຄົນບ້ານມ່ວງ ຕຽມຕົວຂຶ້ນມາໄທໄດ໋ທີນີ້. ມາໄທສະໄໝແຕ່ກ່ອນເນາະ ກໍບໍ່ຄ່ອຍມີບັດໄດ໋ທຸກຄົນເອີຍ ຊິມາແບບທຳມະຊາດເນາະ. ໂອ້ຍ ການຂຶ້ນມາໄທແຕ່ກີ້ກໍຄືແບບອຸປະສັກຫຼາຍແຮງ ຫຼົບດີໆເນາະ ວ່າແມ່ນໂຈນເຂົ້າເມືອງເພິ່ນພຸ້ນແຫຼ້ວ. ຂຶ້ນລົດສອງຕໍ່ສາມຕໍ່ກໍຍັງບໍ່ຮອດ ແຕ່ວ່າຕອນນັ້ນອາຍຸກຳລັງ 17 ຖາມວ່າຢ້ານບໍ່? ບໍ່ໄດ້ຢ້ານເລີຍ ເພາະວ່າໃຈນະມັນຢາກມາແຮງ. ມານຳກັນກັບນ້ອງແຫຼະ ລູກເອື້ອຍລູກນ້ອງຫັ້ນມານຳກັນ ໄປໃສໄປນຳກັນນະສອງຄົນນີ້. ແລະທຸກຢ່າງກໍຜ່ານໄປໂດຍດີ ມາຮອດທີ່ພັກຢ່າງປອດໄພ. ມາຮອດກໍຊິມາພັກນຳອ້າຍກ່ອນຄືນໜຶ່ງ ມື້ຕໍ່ມາກໍໄປທີ່ພັກຂອງເຮົາ. ສາວສີມາໄທຕອນນັ້ນຢູ່ແປດລິ້ວ ງານຮ້ານຊັກແຫ້ງ. ມາຮອດກໍພັກຜ່ອນອີກມື້ໜຶ່ງເນາະ ຕື່ນເຊົ້າມາກໍເລີ່ມເຮັດງານເລີຍ. ໄປເຂົ້າງານປະມານ 5 ໂມງເຊົ້າ ເຮັດງານຈົນຮອດ 9 ໂມງ 10 ໂມງກໍແລ້ວ ເພາະວ່າງານກໍບໍ່ໄດ້ມີຫຍັງຫຼາຍ ມີແຕ່ຊັກຜ້າຕາກຜ້າ. ຫຼັງຈາກນັ້ນກໍໄປນອນຈົນຮອດບ່າຍໂມງ 2 ໂມງ ຮອດເວລາ 3 ໂມງເຮົາກໍຊິມາເກັບຜ້າ. ຫຼັງຈາກນັ້ນກໍຖືວ່າເລີກງານ. ຄ່າແຮງຕອນນັ້ນເດືອນໜຶ່ງ 3000 ຄືວ່າກິນຢາກນຳເພິ່ນເບິດທຸກຢ່າງ ຫ້ອງຟຣີ ເຂົ້າຟຣີ ກໍຖືວ່າໂອເຄຢູ່. ແລະນັ້ນກໍຄືຄັ້ງແລກທີ່ເຮົາພໍ້ກັນກັບຜົວ ແລະນີ້ກໍເປັນຈຸດເລີ່ມຕົ້ນຂອງຄົນຮູ້ຈັກກັນ 3 ເດືອນແຕ່ງງານກັນເລີຍທຸກຄົນເອີຍ. ແລະກໍຝາກທຸກຄົນຕິດຕາມຄລິບໜ້າແດ່ເດີ ດຽວມາເລົ່າສູ່ຟັງອີກ.